ຕໍ່ໄປ ຂໍເຊີນບັນດາທ່ານໄດ້ຮັບຟັງການສຳພາດ ທີ່ວ່າຂ້າພະເຈົ້າໄດ້ມີໂອກາດເດີນທາງມາຮອດປະເທດປາຣີນີ້ ກໍໄດ້ພົບບັນດາຍາປ້າຄຳຕັນ ສຸຍດາໄລ ໄຊຍະລາດ ຊຶ່ງເພິ່ນເປັນປະທານສະມາຄົມນາງໝ້າຍເດັກກຳພ້າຂອງນັກໂທດການເມືອງ. ນັກໂທດການເມືອງ ໝາຍຄວາມວ່າພວກທີ່ຖືກສັບປະທຸກຢູ່ສູນສຳມະນາ. ຄວາມຈິງເພິ່ນເວົ້າຄວາມງາມໆ ມ່ວນໆ ວ່າສູນສຳມະນາ. ຄວາມຈິງແລ້ວ ຕາມຫຼາຍຄົນ ອັນນີ້ກໍແມ່ນຂ້າພະເຈົ້າເວົ້າຕາມຫຼາຍຄົນ ທີ່ເພິ່ນເວົ້າໃຫ້ຂ້າພະເຈົ້າຟັງວ່າ ມັນບໍ່ແມ່ນສູນສຳມະນາ ມັນບໍ່ແມ່ນຊີມິແນ ມັນແມ່ນສູນກັກຂັງ ສູນສັບປະທຸກ ແມ່ນສູນແກ້ແຄ້ນ. ອັນນີ້ນັ້ນ ຈະເປັນແນວໃດແທ້ນັ້ນ ອັນນີ້ຂ້າພະເຈົ້າຈະຂໍເຊີນທ່ານຕິດຕາມຮັບຟັງສຽງຂອງຍາປ້າຄຳຕັນ. ກ່ອນອື່ນ ຍາປ້າຄຳຕັນ ຂໍເຊີນໃຫ້ເພິ່ນໄດ້ແນະນຳວ່າເພິ່ນຊື່ຫຍັງເນາະ ຈັ່ງໃດເນາະ. ສະບາຍດີຍາດພີ່ນ້ອງລາວທີ່ສະຫະລັດອາເມລິກາທີ່ຮັກແພງ ແລະ ຢູ່ທົ່ວໂລກ. ຂ້າພະເຈົ້າຮູ້ສຶກດີໃຈທີ່ທ່ານສົມດີເພິ່ນໃຫ້ມີໂອກາດໃຫ້ຂ້າພະເຈົ້າໄດ້ອອກມາເວົ້າ ໃນຖານະທີ່ຂ້າພະເຈົ້າເປັນປະທານສະມາຄົມນາງໝ້າຍລູກເມຍນັກໂທດການເມືອງ ແລະ ໃນຂະນະດຽວກັນ ຂ້າພະເຈົ້າກໍເປັນສະມາຊິກສະພາຜູ້ຕາງໜ້າຊົນຊາວລາວນອກປະເທດ. ແຕ່ຂ້າພະເຈົ້າຈະຂໍເວົ້າກ່ຽວກັບເລື່ອງສະມາຄົມນາງໝ້າຍລູກເມຍນັກໂທດການເມືອງນີ້ກ່ອນ. ເພາະຂ້າພະເຈົ້າມີຈຸດມຸ່ງໝາຍຢູ່ສາມສີ່ປະການ ຄື ໜຶ່ງ ເພື່ອທ້ອນໂຮມລູກເມຍນັກໂທດການເມືອງທີ່ກະຈັດກະຈາຍຢູ່ທົ່ວໂລກ ໃຫ້ມາຮັກມາແພງກັນ, ແລກປ່ຽນຄວາມຄິດຄວາມເຫັນກັນ ເພື່ອປົກປ້ອງຄຸ້ມຄອງລູກເຕົ້າຂອງເຮົາ ໃຫ້ຢູ່ໄດ້ໃນສັງຄົມ ໃຫ້ຈົບງາມ ດັ່ງທີ່ລາວເຮົາເຄີຍຢູ່ມາແຕ່ກີ້. ແລ້ວຂໍ້ທີສອງມາ ພວກຂ້າພະເຈົ້າເຮັດສະມາຄົມນີ້ຂຶ້ນເພື່ອກັນລືມ ໃຫ້ຈົດຈຳເຫດການອັນໂຫດຮ້າຍທາລຸນ ທີ່ພວກເຮົາໄດ້ຖືກ ຍາດພີ່ນ້ອງລູກຜົວຂອງພວກເຮົາໄດ້ຖືກໄປຈັບຂັງໃສ່ໂທດ, ຜູ້ລາງຄົນກໍຕາຍ ແລະ ສາບສູນໄປເລີຍ. ຂໍ້ທີສາມ ກໍເພື່ອຕໍ່ສູ້ເອົາຊາກສົບນັກໂທດການເມືອງຕ່າງໆ ມາໃຫ້ລູກເມຍເຂົາເຈົ້າໄດ້ເຮັດບຸນກິນທານນຳ. ຫຼາຍຄົນກໍບໍ່ໄດ້ເຫັນໜ້າກັນ, ຕາຍໄປໂດຍບໍ່ມີຄວາມຜິດ. ຂໍ້ທີສີ່ມາ ກໍເພື່ອຢາກໃຫ້ຊາວໂລກຮູ້ວ່າ ການທີ່ພວກສຳມະນາຖືກຈັບໄປນີ້ ມັນເປັນການທຳລາຍສິດທິມະນຸດ ແລະ ກໍເປັນການທີ່ວ່າບໍ່ມີຄວາມຍຸຕິທຳ, ບໍ່ມີການຕັດສິນໃສ່ໂທດ ແລະ ເອົາໄປຢ່າງບໍ່ມີຄວາມຜິດ, ເປັນສິ່ງທີ່ຂ້າພະເຈົ້າ ລູກເມຍນັກໂທດການເມືອງຢູ່ຕ່າງປະເທດນີ້ ຍອມຮັບບໍ່ໄດ້ຢ່າງເດັດຂາດ. ເພາະສະນັ້ນ ພວກຂ້າພະເຈົ້າຈຶ່ງຄ່ອຍຈຳເປັນຕ້ອງຕັ້ງສະມາຄົມນີ້ຂຶ້ນ ເພື່ອຕໍ່ສູ້ໃຫ້ໄດ້ຄວາມຍຸຕິທຳ ແລະ ບໍ່ໃຫ້ຫຼົງລືມ ແລະ ໃຫ້ເພິ່ນກັນລືມ ແລະ ໃນຂະນະດຽວກັນ ເຮົາກໍເພື່ອວ່າໃຫ້ກຽດພວກທີ່ຖືກຈັບໄປໄດ້ລອດຊີວິດມາໄດ້ ໃຫ້ໄດ້ຮູ້ເຫດ ໄດ້ຮັບຮູ້ຄວາມເຈັບປວດທໍລະມານຂອງເພິ່ນທີ່ໄດ້ຜ່ານສູນສຳມະນາມາ, ຊຶ່ງແນວລາວເຂົາຖືວ່າຢູ່ໃສກໍຕາຍຄືດຽວ, ເຂົາເຈົ້າໄດ້ເຄີຍຕອບຂ້າພະເຈົ້າຈັ່ງຊັ້ນ. ເປັນສິ່ງທີ່ວ່າພວກຂ້າພະເຈົ້ານີ້ຍອມຮັບບໍ່ໄດ້, ເພາະວ່າຂ້າພະເຈົ້າອອກມາບໍ່ແມ່ນທຳມະດາ. ພວກຂ້າພະເຈົ້າຖືກຈັບຖືກໄລ່ອອກມາ, ພວກຂ້າພະເຈົ້າຍັງຫອບລູກອອກມາ, ຜູ້ໃດຄົນກໍລູກເກົ້າຄົນ 10 ຄົນ. ແຕ່ໃນຂໍ້ທີສອງນີ້ ຂ້າພະເຈົ້າກໍບໍ່ມີຫຍັງ, ມີແຕ່ວ່າຂ້າພະເຈົ້າຢາກຂໍຮຽກຮ້ອງສົ່ງຂ່າວເຖິງລູກເມຍນັກໂທດການເມືອງທັງຫຼາຍ ແລະ ທ່ານທີ່ເຄີຍເປັນນັກໂທດການເມືອງທັງຫຼາຍ, ຢ່າສູ່ໄດ້ຫຼົງລືມເຫດການນັ້ນຢ່າງເດັດຂາດ. ພວກເຮົາຈະຕ້ອງຈົດຈຳຄວາມຂົມຂື່ນອັນນັ້ນໄວ້, ບໍ່ແມ່ນເພື່ອການແກ້ແຄ້ນ, ເພື່ອປ້ອງກັນໄວ້ວ່າໃນອະນາຄົດເຮົາຈະບໍ່ໃຫ້ມີເລື່ອງເຊັ່ນນີ້ເກີດຂຶ້ນແກ່ຊົນຊາດລາວຂອງເຮົາ, ເຖິງມີໜ້ອຍຢູ່ແລ້ວ, ນັບມື້ແຕ່ຈະດັບສູນໄປ ໃນປະເທດຖືກຫວຽດນາມຍຶດຄອງ, ບໍ່ວ່າທາງດ້ານເສດຖະກິດ, ບໍ່ວ່າທາງດ້ານການເມືອງ, ບໍ່ວ່າທາງດ້ານສັງຄົມ. ມັນແມ່ນໜ້າທີ່ຂອງເຮົາຢູ່ຕ່າງປະເທດ, ລາວໝົດທຸກຄົນຈະຕ້ອງຕໍ່ສູ້ໂດຍສັນຕິວິທີ ແບບບໍ່ໂຫດຮ້າຍທາລຸນດັ່ງທີ່ເຂົາເຈົ້າເຮັດ. ພວກເຮົາເປັນຄົນມີຄຸນທຳ, ມີວັດທະນະທຳ, ມີສັງຄົມທີ່ເປັນຂອງລາວເຮົາເອງ ທີ່ມີຄວາມອ່ອນໂຍນ, ເວົ້າກັນໄດ້, ໂລມກັນໄດ້. ແລະ ອັນນີ້ແມ່ນໜ້າທີ່ຂອງລາວເຮົາໝົດທຸກຄົນຈະຕ້ອງຈັບມືຖືແຂນກັນ. ຂ້າພະເຈົ້າຈະບໍ່ຍອມລົດລະເດັດຂາດໃນການຕໍ່ສູ້ແບບສັນຕິວິທີນີ້ ໃຫ້ລາວເປັນລາວຢູ່ຕະຫຼອດໄປ. ແລະ ໃນຂະນະດຽວກັນນີ້ ຂ້າພະເຈົ້າກໍມີຄວາມດີໃຈມື້ນີ້ທີ່ວ່າໄດ້ມີຄະນະເພິ່ນມາຕັ້ງແຕ່ອາເມລິກາ ມາໃຫ້ຂ້າພະເຈົ້າໄດ້ອອກຄວາມຄິດຄວາມເຫັນ ຊີ້ໃຫ້ເຫັນວ່າລາວເຮົານີ້ເວົ້າກັນໄດ້, ມີແນວຄິດອັນດຽວກັນ, ມີຄວາມຮັກຊາດຄືກັນ. ເພາະສະນັ້ນໝົດທຸກຄົນຈະຕ້ອງມາຈັບມືຖືແຂນກັນ ເພື່ອໃຫ້ລາວເຮົານີ້ຄົງຢູ່, ຢ່າສູ່ໃຫ້ຫາຍສາບສູນໄປຈາກໂລກອັນນີ້ຢ່າງເດັດຂາດ. ອັນນີ້ຂ້າພະເຈົ້າຂໍຝາກຄວາມຫວັງໄວ້ກັບລາວໝົດທຸກຄົນ ທັງໃນ ແລະ ນອກປະເທດ. ລາວນອກປະເທດບໍ່ແມ່ນສັດຕູຂອງລາວໃນປະເທດ, ລາວໃນປະເທດບໍ່ແມ່ນສັດຕູຂອງລາວນອກປະເທດ. ເພາະສະນັ້ນລາວທັງສອງຄົນນີ້ ຖ້າຜູ້ໃດມີແນວຄິດ ແລະ ສາຍເລືອດເປັນລາວແທ້ໆ ຈະຕ້ອງປົກປ້ອງ ຄຸ້ມຄອງເຊື້ອຊາດຂອງພວກເຮົາໃຫ້ສືບຕໍ່ໄວ້ເທົ່າກາລະນານ. ຂ້າພະເຈົ້າຂໍຂອບໃຈ. ບັນດາທ່ານພໍ່ແມ່ພີ່ນ້ອງທີ່ຮັກແພງນັບຖືທັງຫຼາຍ, ບັນດາທ່ານກໍໄດ້ຮັບຟັງຖະແຫຼງການ ຫຼືວ່າເນື້ອໃນໃຈຄວາມ ຫຼືວ່າຂໍ້ຄິດເຫັນຂອງຍາປ້າຄຳຈັນ ສຸລິຍາໄລ ໄຊຍະລາດ ຊຶ່ງເພິ່ນເປັນປະທານສະມາຄົມຄອບຄົວຜູ້ທີ່ໄດ້ຖືກສັບປະທຸກ. ລຳດັບຕໍ່ໄປ ຂ້າພະເຈົ້າໄດ້ຖາມຍາປ້າອີກຂໍ້ໜຶ່ງວ່າ ກ່ອນອື່ນ ຂ້າພະເຈົ້າໃນຖານະພິທີກອນນີ້ ຢາກຂໍຖາມຍາປ້າວ່າ ປັດຈຸບັນນີ້ ຜູ້ທີ່ເມືອບ້ານມາກໍດີ ຫຼືວ່າຢູ່ໃນອອກອິນເຕີເນັດທັງຫຼາຍກໍດີ ວ່າປະຊາຊົນລາວ ປະຊາຊົນຫວຽດນາມໄດ້ພາກັນຫຼັ່ງໄຫຼເຂົ້າມາຢູ່ປະເທດລາວນັ້ນຫັ້ນ ຍາປ້າມີຄວາມເຫັນແນວໃດ? ຍາປ້າວ່າເປັນການຖືກຕ້ອງບໍ່ ຫຼືວ່າ ເວົ້າແລ້ວໝາຍເຖິງວ່າ ໃນເມື່ອວ່າປະຊາຊົນຕ່າງດ້າວຫັ້ນ ໃນຫວຽດນາມກໍດີ ຈີນກໍດີ ໄດ້ຫຼັ່ງໄຫຼເຂົ້າມາຢູ່ປະເທດລາວຫັ້ນແລ້ວ ອະນາຄົດຂອງປະເທດລາວນັ້ນຈະເປັນແນວໃດ? ອັນນີ້ຢາກຂໍຄວາມເຫັນຂອງຍາປ້ານັ້ນວ່າ ມັນຈະເປັນຜົນດີ ຫຼື ຜົນຮ້າຍແກ່ປະເທດລາວ? ຂໍເຊີນ. ຂໍຂອບໃຈສິ່ງທີ່ທ່ານໄດ້ຖາມມານີ້ ແນ່ນອນແລ້ວ ຜົນຮ້າຍມັນຈະຕົກແກ່ຊົນຊາດລາວຂອງເຮົາແນ່ນອນ ຢ່າງບໍ່ມີສິ່ງຫຼີກລ່ຽງໄດ້. ແມ້ແຕ່ເຮົາຢູ່ໃນປະເທດອົກຊີດັງ ທີ່ເຂົາເຈົ້າເປັນປະເທດທີ່ໃຫຍ່ ຮັ່ງມີ ມີກົດໝາຍຄຸ້ມຄອງທີ່ແນ່ນອນເດັດຂາດ, ເຂົາເຈົ້າກໍຍັງເອົາບັນຫາກ່ຽວກັບເລື່ອງຄົນເຂົ້າມາຍຶດຄອງໃນປະເທດຂອງເຂົາເຈົ້າ ຫຼືມາຫາຢູ່ຫາກິນຂອງເຂົາເຈົ້າ ເປັນສິ່ງສຳຄັນໃນວົງການເມືອງຂອງເຂົາເຈົ້າ. ບາດນີ້ປະເທດລາວເຮົາເປັນປະເທດທີ່ນ້ອຍ ແລ້ວກໍມີຜູ້ມາຍຶດຄອງທີ່ມີກຳລັງຫຼາຍກວ່າເຮົາ, ມີຊັບສິນຫຼາຍກວ່າເຮົາ, ມີແນວຄິດປັນຍາອາດຊິຫຼາຍກວ່າເຮົາ, ເພາະວ່າພວກທີ່ມີແນວຄິດປັນຍາສ່ວນຫຼາຍເພິ່ນກໍເອົາໄປຂ້າຖິ້ມ, ເພິ່ນກໍໄລ່ໜີ. ພວກເພິ່ນອາດຊິມີແນວຄິດຂອງເພິ່ນເອງ, ເພິ່ນອາດຊິເຫັນວ່າເຂົາເຈົ້າມາໃຫ້ຄວາມຮັ່ງມີແກ່ເພິ່ນ. ແຕ່ສຳລັບລາວເຮົາພັດຖິ່ນທີ່ອອກມາຢູ່ຕ່າງປະເທດ, ຂ້າພະເຈົ້າເຫັນວ່າເປັນອັນຕະລາຍທີ່ຮ້າຍແຮງທີ່ສຸດ ຕໍ່ເສດຖະກິດ, ຕໍ່ສັງຄົມ ແລະ ຕໍ່ຊົນຊາດຂອງເຮົາ ທີ່ຈະກາຍເປັນຊາດ. ແລະ ການທີ່ວ່າໄພສັງຄົມທີ່ຮ້າຍແຮງ, ຢາເສບຕິດ, ເດັກນ້ອຍແມ່ຍິງຂອງເຮົາຖືກຂາຍເຂົ້າຊ່ອງໂສເພນີ ແລະ ມີໂສເພນີທີ່ມາກມາຍ ແລະ ການສຶກສາຂອງໄທເຮົາກໍບໍ່ທົ່ວເຖິງ, ການເຜີຍແຜ່ກໍບໍ່ທົ່ວເຖິງ, ພະຍາດຄືກັນ ໄດ້ແກ່ດຶງເອົາພວກເຊີນລາວຂອງເຮົາ, ໜຸ່ມນ້ອຍລາວຂອງເຮົານີ້ ໄປຈົມຢູ່ໃນຕົມທີ່ວ່າ ໂດຍພໍ່ແມ່ທີ່ບໍ່ອາດສາມາດທີ່ຈະຍື່ນມືດຶງຂຶ້ນມາໄດ້. ຖ້າວ່າຜູ້ບໍລິຫານປະເທດບໍ່ແກ້ໄຂ, ບໍ່ລອບຄອບພໍ, ບໍ່ຮັກຊາດພໍ, ບໍ່ຮັກລູກຮັກຫຼານພໍ, ມື້ນັ້ນຊາດເຮົາກໍຈະໄດ້ລົ້ມຈົມ. ມັນຊິມີແຕ່ຊື່, ແຕ່ວ່າມັນຊິບໍ່ມີເຊື້ອລາວ. ອັນນີ້ແມ່ນຂ້າພະເຈົ້າຫ່ວງໃຍທີ່ສຸດ ແລະ ຂ້າພະເຈົ້າຄິດວ່າພວກພີ່ນ້ອງລາວເຮົາຢູ່ໃນປະເທດທີ່ເຄີຍມີລູກມີເຕົ້າ ເພິ່ນກໍເຄີຍຊິເຫັນໃຈພວກຂ້າພະເຈົ້າວ່າ ພວກເຂົາເຈົ້າບໍ່ແມ່ນຊິຕໍ່ສູ້ເອົາອຳນາດຄືເພິ່ນວ່າ, ບໍ່ແມ່ນຊິຕໍ່ສູ້ເອົາບ່ອນນັ່ງຄືເພິ່ນວ່າ. ຄົນທີ່ມີຄວາມຮັບຜິດຊອບນີ້ ມັນເປັນວຽກທີ່ໜັກໜ່ວງທີ່ສຸດ ທີ່ໃຜທີ່ບໍ່ຕ້ອງການ. ສິ່ງທີ່ເຮົາຕ້ອງການຄືຄວາມຢູ່ດີກິນດີຂອງປະຊາຊົນລາວ ໃຫ້ທຽມເທົ່າກັບປະເທດອື່ນ. ໃນເມື່ອຊັບໃນດິນ ສິນໃນນ້ຳຂອງເຮົາຍັງຮັ່ງມີຢູ່, ແຕ່ວ່າຖືກມືທີສາມທີສອງໄປຄົ້ນຄວ້າເອົາມາກິນໝົດ, ເຈົ້າຂອງປະເທດຊິບໍ່ມີສ່ວນໄດ້. ອັນນີ້ເປັນສິ່ງທີ່ຂ້າພະເຈົ້າເປັນຫ່ວງເປັນໃຍເຫຼືອທີ່ສຸດ, ນອນກໍຈົນຝັນສະດຸ້ງພຸ້ນລະ, ຄິດວ່າບ້ານເມືອງເຮົາຊິເປັນຈັ່ງໃດເດ? ຕື່ນຂຶ້ນມາເຮົາຕ້ອງໄດ້ຖາມຊຸມື້ວ່າ ເມືອງລາວເຮົາເປັນຈັ່ງໃດເດ? ພວກທ່ານເດ ຊິຄິດຄືຂ້າພະເຈົ້າບໍ່? ຫຼືວ່າຢູ່ຕ່າງປະເທດນີ້ແຫຼະສຳບາຍ? ຫຼືວ່າພວກທ່ານທີ່ຢູ່ເມືອງລາວຮັ່ງມີແຫຼະຊິສຳບາຍ ບໍ່ຄິດ? ອັນນັ້ນກໍເປັນສິດທິສ່ວນຕົວຂອງພວກທ່ານ, ເພາະວ່າກໍຂໍອະໂມທະນານຳທີ່ວ່າຖິ້ມໄດ້. ແຕ່ສຳລັບຂ້າພະເຈົ້ານີ້ ເອົາທຸກມາໃສ່ຫົວໃຈ ແລະ ເອົາຫາບທີ່ໜັກໜ່ວງທີ່ສຸດມາໃສ່ບ່າ ທີ່ພາໃຫ້ຂ້າພະເຈົ້ານີ້ໜັກຕະຫຼອດ ບໍ່ມີເບົາຈັກເທື່ອ. ຕາບໃດທີ່ເມືອງລາວບໍ່ມີປະຊາທິປະໄຕ, ປະຊາຊົນລາວບໍ່ຢູ່ດີກິນດີ, ຕາບໃດທີ່ຂ້າພະເຈົ້າຍັງມີຊີວິດຢູ່, ຂ້າພະເຈົ້າຈະບໍ່ມີຄວາມສຸກຕະຫຼອດຊີວິດໃນການເປັນໄປໃນປະເທດ. ຂໍຂອບໃຈ. ນີ້ເຂົາກໍຊິນຳຂ້າຂ້ອຍບໍ່ແຮງນະ. ບັນດາທ່ານພໍ່ແມ່ພີ່ນ້ອງຊາວລາວທີ່ນັບຖືທັງຫຼາຍ, ບັນດາທ່ານກໍໄດ້ຮັບຟັງທີ່ຍາປ້າຄຳຈັນ ສຸລິຍາໄລ ໄຊຍະລາດ ເພິ່ນໄດ້ເວົ້າສູ່ພີ່ນ້ອງຟັງແລ້ວວ່າ ເຫດຜົນຂອງເພິ່ນມີແນວໃດ, ໂດຍສະເພາະວ່າຄວາມຫຍຸ້ງຍາກ ຫຼືວ່າຖ້າວ່າປະຊາຊົນປະເທດອື່ນຫັ້ນນະ ຂ້ອນຂ້າງຫັນມາຢູ່ປະເທດລາວແລ້ວຫັ້ນ ອະນາຄົດຂອງປະເທດລາວຈະເປັນແນວໃດ ແລະກະສິ່ງແວດລ້ອມຂອງພວກເຮົາຈະເປັນແນວໃດນັ້ນ. ອັນນີ້ຂ້າພະເຈົ້າໃນຖານະພິທີກອນ ກໍຂໍຝາກແນວຄິດ ຊຶ່ງວ່າຍາປ້າຄຳຈັນ ແລະກະທຸລຸງໃຫຍ່ເຮົານີ້ໄດ້ເວົ້າໃຫ້ພີ່ນ້ອງຟັງແລ້ວ ກໍຂໍໃຫ້ພີ່ນ້ອງເຮົາໄດ້ພາກັນໄປພິຈາລະນາເບິ່ງແລ້ວຫັ້ນວ່າຈະເປັນແນວໃດນັ້ນ. ອັນນີ້ກໍຂໍຝາກຝັງໄວ້ນຳພີ່ນ້ອງບັນດາທ່ານຜູ້ຊົມທຸກໆທ່ານ. ຂອບໃຈ.